ຜູ້ໃດທີ່ຂໍມາວ່າໃຫ້ນາງອອນແກງໜໍ່ໄມ້ໃຫ້ເບິ່ງ ມື້ນີ້ນາງອອນຈັດການໃຫ້ແລ້ວເດີທຸກຄົນ. ມື້ນີ້ເປັນວັນອາທິດວັນຢຸດ ນາງອອນເພິ່ນກໍແກງໜໍ່ໄມ້ໝໍ້ບັກໃຫຍ່ ສ່ຳຊິກິນ ໃສ່ເຫັດຫູໜູນຳເດີທຸກຄົນ. ຄັນເວົ້າເລື່ອງຄລິບແກງໜໍ່ໄມ້ນີ້ ເປັນຄລິບທີ່ແບບເຮັດງ່າຍທີ່ສຸດແລ້ວເດ້ທຸກຄົນ ເພາະວ່າແກງໜໍ່ໄມ້ນີ້ບໍ່ຕ້ອງເຮັດແບບລາຍລະອຽດຫຼາຍນະ ຂໍແຄ່ເຫັນຕອນໜໍ່ໄມ້ຄົນກໍມັກເບິ່ງແລ້ວ ເພາະວ່າຄົນທີ່ຕິດຕາມຂ້ອຍສ່ວນຫຼາຍກໍຊິມັກກິນແກງໜໍ່ໄມ້ຢູ່ແລ້ວຫັ້ນນະ. ມື້ນີ້ນາງອອນກໍແກງໝໍ້ບັກໃຫຍ່ໜຽວໆ ເຂົ້າເບືອກໍນາງອອນລາວມາເອງເດ້. ຢານາງ ນາງອອນລາວກໍຍ່ອງເອງ. ໂທລະສັບມັນບໍ່ຄ່ອຍດີປານໃດ ຂ້ອຍເລີຍບໍ່ໄດ້ໄປຖ່າຍຊ່ວງທີ່ນາງອອນລາວຍ່ອງຢານາງກັບປອກໜໍ່ໄມ້ເດີທຸກຄົນ. ຖ້າເງິນເດືອນອອກແລ້ວຊິຊື້ໂທລະສັບກ້ອງດີໆງາມໆ ຖ່າຍໃຫ້ເບິ່ງ. ແຕ່ວ່າຕອນນີ້ເບິ່ງຄລິບແບບຈັ່ງຊີ້ກ່ອນເດີ. ແກງໜໍ່ໄມ້ມື້ນີ້ນາງອອນກໍໃສ່ຜັກຂະແຍງເດີທຸກຄົນ ບໍ່ໄດ້ໃສ່ຜັກຂ່າ ເພາະວ່ານາງອອນເພິ່ນກໍບໍ່ຄ່ອຍສະບາຍປານໃດຫັ້ນນະ ເປັນໄຂ້ ກໍເລີຍບໍ່ໄດ້ໃສ່ຜັກຂ່າ. ຄັນໃສ່ຜັກຂ່າຢ້ານເພິ່ນເໝັນຫັ້ນນະ. ໃສ່ຜັກຂະແຍງມັນກໍຊິຫອມໆແດ່. ຖ້ວຍບັກໃຫຍ່ ຈານບັກໃຫຍ່ ກິນສອງຄົນມື້ນີ້ ສ່ຳຊິກິນແກງໜໍ່ໄມ້ຈຸໆ ສົມໃຈຫັ້ນນະ. ຢ່າງແມ່ນຜູ້ໃດມັກກິນແກງໜໍ່ໄມ້ຄືຂ້ອຍກັບນາງອອນກໍຄອມເມັນບອກກັນໄດ້ເດີ. ສ່ວນຂ້ອຍກັບນາງອອນນະບໍ່ຕ້ອງເວົ້າເຖິງ ຄັນເວົ້າເລື່ອງແກງໜໍ່ໄມ້ ແກງເທົ່າໃດກໍກິນເບິດ ໝໍ້ບັກໃຫຍ່ ຖ້ວຍບັກໃຫຍ່ກໍບໍ່ໃຫ້ເຫຼືອ. ຖ້າຢ່າງມື້ໃດມື້ໜຶ່ງໄດ້ກັບເມືອບ້ານ ມີທີ່ມີດິນ ແລ້ວກໍຊິປູກໜໍ່ໄມ້ນີ້ແຫຼະຫຼາຍໆ ເພາະວ່າມັກກິນແຮງຫັ້ນນະ. ຝາກທຸກຄົນກົດໄລກົດຕິດຕາມຂ້ອຍກັບນາງອອນແດ່ເດີ. ຂອບໃຈຫຼາຍໆ.